ປີດໃຈບໍ່? ເປີດແລ້ວເນາະ ຫຼາຍປີເລີຍ. ໂອ້ ຖືວ່າໂສດມາກໍຫຼາຍປີແລ້ວເນາະ ຖືວ່າ ແຕ່ກ່ອນນີ້ບໍ່ໄດ້ມີບໍ່ຜູ້ມາລົມເຈົ້າ? ບໍ່ ບໍ່ມີ. ໂອ້ ຢ້ານວ່າແບບວ່າຄາເລີກຄາລາກັບສາມີ ແບບຢ້ານວ່າມີຜູ້ລົມຜູ້ຫຍັງຫັ້ນນະ. ບໍ່ມີເນາະ ແຕ່ວ່າເພິ່ນກໍເປີດໃຈຮັບເອົາຜູ້ໃໝ່ເນາະ. ຢາກລອງລົມເບິ່ງບໍ່? ຢາກລອງລົມເບິ່ງ. ໂອ້ ແມ່ນເນາະ ຖືວ່າປັດຈຸບັນນີ້ຍັງບໍ່ທັນມີຄົນຄຸຍຄົນລົມເນາະ. ບໍ່ ບໍ່ມີ. ໂອ້ ສົມມຸດວ່າເຈົ້າ ອັນນ່າ ເປີດໃຈເນາະ ລອງລົມເບິ່ງນີ້ ຄົນອາຍຸຈັກປີເຈົ້າຊິລົມໄດ້? 50 ປີນີ້ກໍລົມໄດ້ຢູ່ບໍ່? ກໍລອງລົມເບິ່ງ ກໍລອງເບິ່ງວ່າຖືກໃຈບໍ່. ກໍຄັນບໍ່ຕິບໍ່ຫິເຮົາເນາະ. ເອີ. ໂອ້ ເຈົ້າ ສະບາຍດີຜູ້ທີ່ຕິດຕາມ ແລະ ຮັບຊົມບ່າວເສີທຸກໆທ່ານເນາະ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເສີ Channel ອີກຄືເກົ່າຄືເດີມ ພີ່ນ້ອງເອີຍເນາະ. ມື້ນີ້ກໍບ່າວເສີໄດ້ມາແວະຫາສາວແມ່ຮ້າງອີກຄືເກົ່າ ພີ່ນ້ອງເອີຍເນາະ. ກໍຢູ່ທາງພີ້ລະ ຢູ່ທາງບ້ານພີໃຕ້ເນາະ ແຕ່ນ້ອງເພິ່ນໄດ້ອອກມາຢູ່ນາເນາະ. ບ່າວເສີກໍໄດ້ຕາມມາຫານ້ອງເພິ່ນຢູ່ນາຄືກັນ ພີ່ນ້ອງເນາະ. ກໍຊິແມ່ນມາຫາລ້ຽງງົວລ້ຽງຄວາຍຫັ້ນແຫຼະ ທາງນ້ອງເພິ່ນກໍເນາະ. ບ່າວເສີກໍໄດ້ຖືໂອກາດມາແວະມາຢາມ ຫຼືມາທັກທາຍທາງນ້ອງເພິ່ນ ຢູ່ທົ່ງໄຮ່ທົ່ງນາພີ້ລະມື້ນີ້ກໍເນາະ. ນັ້ນກໍຝາກທາງ FC ເຂົ້າຮັບຊົມຕິດຕາມພ້ອມໆກັນເລີຍເນາະ. ສະບາຍດີ. ສະບາຍດີ. ເຈົ້າ ສະບາຍດີ. ມາຫາເພິ່ນເປັນເທື່ອທຳອິດເນາະ. ຊື່ຫຍັງກ່ອນເຈົ້ານະ? ຊື່ສາວພອນ. ຊື່ສາວພອນ. ໂອ້ ສາວພອນ. ໂອ້ ອາຍຸຈັກປີ? 30. ອາຍຸ 30 ປີ. ໂອ້ ອາຍຸ 30 ປີເນາະ. ອັນຄົນບ້ານໃດກ່ອນເຈົ້າ? ບ້ານພີນໃຕ້. ຢູ່ບ້ານພີນໃຕ້ນີ້? ແມ່ນ. ໂອ້ ນອນນາປະຈຳບໍ່ ຫຼືວ່າໃດ? ນອນນາ ບັດກ່ຽວເຂົ້າ ເກັບກ່ຽວແລ້ວ ກໍໄດ້ຈັ່ງໄດ້ເຂົ້າ. ໂອ້ ຊ່ວງນີ້ນີ້ດຳແລ້ວກໍນອນນາປະຈຳເລີຍເນາະ. ປະຈຳ. ແບບກ່ຽວເຂົ້າແລ້ວຈຶ່ງເຂົ້າບ້ານ. ເຂົ້າບ້ານ. ໂອ້ ເຈົ້ານີ້ເປັນຜູ້ສາວບໍ່? ເປັນຜູ້ສາວ. ຜູ້ສາວລູກໜຶ່ງເດີແມ່ຮ້າງ. ເອີ ຖືວ່າເປັນໂສດອີກເທື່ອທີສອງເນາະ. ໂສດເນາະ. ໄດ້ລູກຜູ້ໜຶ່ງບໍ່? ແມ່ນ. ອັນ ເລີກລາກັນໄດ້ຈັກປີແລ້ວກັບສາມີ? ໄດ້ 3 ປີ. ໂອ້ ເລີກລາກັນຫັ້ນໃດ? ແມ່ນ. ຖືວ່າສ້າງຄອບຄົວນຳກັນໄດ້ລູກໜຶ່ງເນາະ. ອັນລູກໄດ້ສາຈັກປີແລ້ວສາລູກເຈົ້າ? ໄດ້ 8 ປີ. ໂອ້ ລູກໄດ້ 8 ປີ ໃຫຍ່ເຕີບແລ້ວເນາະ. ໃຫຍ່. ຖືວ່າຢູ່ນຳກັນກໍຫຼາຍປີເຕີບເນາະ. ເຈົ້ານີ້ກໍຢູ່ບ້ານນີ້ບໍ່? ຢູ່ບ້ານນີ້ແຫຼະ. ໂອ້ ຢູ່ບ້ານນີ້. ຜົວໄດ້ເປັນຄົນບ້ານໃດຜົວ? ຢູ່ສະຫວັນ. ໂອ້ ຜົວເປັນຄົນສະຫວັນ. ແບບສ້າງຄອບຄົວນຳກັນກະມາຢູ່ບ້ານເຮົາບໍ່ ຫຼືວ່າຢູ່ສະຫວັນບໍ່ເຈົ້າ? ບໍ່ ຢູ່ ພາກັນໄປເຮັດງານຢູ່ໄທ. ໂອ້ ສ້າງຄອບຄົວແຕ່ງງານແລ້ວລະໄປທຳງານຢູ່ໄທ. ແມ່ນ. ໂອ້ ຄືລູກນີ້ກະປະໄວ້ນຳ ແມ່ ນຳແມ່ເນາະ. ນຳແມ່ນຳນ້ອງ. ໂອ້ ແບບເລີກລາກັນແລ້ວບໍ່ ຈຶ່ງໄດ້ມາບ້ານ ຫຼືແບບໃດ? ເລີກລາກັນແລ້ວ. ເອີ ພາກັນ ໂອ້ ເລີກກັນຕັ້ງແຕ່ຢູ່ໄທພຸ້ນເນາະ. ຢູ່ບ້ານແລ້ວມາແລ້ວກະ ຢູ່ບໍ່ຮອດປີຫັ້ນນະ ແຕ່ຊ່ວງໂຄວິດຫັ້ນເດ້ ມາແຕ່ພຸ້ນ. ໂອ້ ເລີກລາກັນ ແຕ່ຊ່ວງໂຄວິດພຸ້ນ. ເອີ ມາແລ້ວກະເລີກລາກັນ. ຂໍໂທດເນາະ ກໍຂໍຖາມແດ່ເນາະ ສາເຫດທີ່ເລີກລາກັນນີ້ຍ້ອນຫຍັງເກາະ? ຍ້ອນເວົ້າແບບບໍ່ຟັງຄວາມເຮົານີ້ແຫຼະ. ໂອ້ ເວົ້າບໍ່ຟັງຄວາມເນາະ. ແມ່ນ. ເວົ້າແນວໜຶ່ງເຮັດແນວໜຶ່ງ. ແມ່ນ. ກໍເລີຍຕ້ອງໄດ້ເລີກໄດ້ລາກັນເນາະ. ແມ່ນ. ເພິ່ນກໍເສຍຄ່າດອງໃຫ້ບໍ່ ຄືວ່າແນວໃດ? ບໍ່. ບໍ່ໄດ້ເສຍ. ເພິ່ນບໍ່ເສຍ. ແບບເຈົ້າຊົງບໍ່ ຄືແບບໃດ? ເອີ ຊົງແບບບໍ່ມັກຍາກນີ້ນະ. ໂອ້ ຢາກໃຫ້ວິດໃຫ້ວ່າງກັນ ແບບບໍ່ຢູ່ນຳກັນ ບໍ່ເຂົ້າໃຈກັນເລີຍ ເຈົ້າຊົງ ຊົງເລີຍເນາະ. ເອີ. ໂອ້ ກໍບໍ່ໄດ້ເອົາຄ່າດອງນຳເພິ່ນຈັກກີບເລີຍ. ບໍ່. ໂອ້ ຢູ່ເຮືອນນີ້ຢູ່ກັບໃຜແດ່ເຈົ້າຢູ່? ຢູ່ເຮືອນນີ້. ແມ່ນ. ຢູ່ກັບພໍ່ນີ້ນະ. ຢູ່ກັບພໍ່. ຢູ່ກັບພໍ່ກັບແມ່. ອັນໃຜຈະພາເຮັດໄຮ່ເຮັດນານີ້? ພໍ່ແຫຼະ ໄດ້ພໍ່ ໄຖໄຮ່ໄຖນາຫັ້ນແຫຼະ. ແມ່ນ. ໂອ້ ຢ້ານວ່າມີນ້ອງຊາຍນ້ອງຫຍັງ. ບໍ່ມີ ໄດ້ແຕ່ຜູ້ຍິງເນາະ. ໂອ້ ມີແຕ່ຜູ້ຍິງ. ນັ້ນແຫຼະ ຈຶ່ງບໍ່ໄດ້ໄປຊ່ວງນີ້ ຢູ່ຊ່ອຍວຽກພໍ່. ໂອ້ ແຕ່ກ່ອນນີ້ໄປໄທພຸ້ນແມ່ນບໍ່? ໄປ. ກ່ອນນີ້ໄປເຮັດງານຢູ່ໄທເນາະ ແຕ່ວ່າ ຮອດຍາມໜ້າແລ້ວກໍມາເຮັດນາເລີຍ. ໄປໆມາໆ. ແມ່ນ. ໂອ້ ແຕ່ມານີ້ມາຊ່ວງໂຄວິດນີ້ແມ່ນບໍ່? ແມ່ນ. ຕັ້ງແຕ່ມານີ້ກໍບໍ່ໄດ້ໄປເລີຍເນາະ. ໄປຢູ່ໜ້ອຍໜຶ່ງ. ໂອ້ ໄປນຳເດືອນສອງເດືອນນີ້ແລ້ວກໍມາ. ໂອ້ ແລ້ວຍາມເຮັດນາລະມາເຮັດນາ. ອັນເຮັດວຽກຫຍັງຈະໄປຢູ່? ໄປນັ້ນ ວຽກເກົ່າເພິ່ນເດ້ ເພິ່ນໄປຂາຍເຄື່ອງ. ໂອ້ ຂາຍເຄື່ອງເນາະ. ຕາມຕະຫຼາດນັດ. ໂອ້ ຕາມຕະຫຼາດນັດ. ເດືອນໜຶ່ງເທົ່າໃດຈະເຮັດງານ? ເດືອນລະໝື່ນນີ້ແຫຼະ. ໂອ້ ເດືອນລະໝື່ນ. ໂອ້ ກໍຫຼາຍເຕີບແລ້ວເນາະ ຖ້າເປັນເງິນເຮົາກະເນາະ. ແຕ່ວ່າມານີ້ໄດ້ຈັກປີແລ້ວຈະມາ? ປີໜຶ່ງນີ້ແຫຼະ. ໂອ້ ໄດ້ປີໜຶ່ງ ມາໄດ້ແບບວ່າຊ່ວງເຮັດນານະມາ ອັນເຂົ້າຂຶ້ນເລົ້າແມ່ນຫຍັງນະໄປ. ແມ່ນ. ທ່ຽວໄປທ່ຽວມາ. ທ່ຽວໄປທ່ຽວມາເນາະ. ຫາກຄືແລ້ວເຂົ້າກໍມີແຜນວ່າຊິໄປອີກຢູ່ບໍ່? ຢາກໄປຫັ້ນແຫຼະເນາະ. ໂອ້ ກໍຢາກໄປຢູ່ ໄປຫາເງິນລ້ຽງລູກນີ້ແຫຼະ. ຢູ່ບ້ານພັດເຮົາຈັກຊິຫາແບບໃດເນາະ. ຫາແບບໃດຊະເງິນຄຳຄູ່ມື້? ຊ່ວງນີ້ກໍຢູ່ຫຼາຍ. ບໍ່ໄດ້ຫາຫຍັງແນວໃດເນາະ. ໂດຍ. ນອກຈາກເຮັດໄຮ່ເຮັດນາແລ້ວກໍລ້ຽງງົວລ້ຽງຄວາຍນີ້ແຫຼະບໍ່? ແມ່ນ. ໄດ້ຍິນຂ່າວວ່າເຈົ້າເປີດໃຈບໍ່? ເປີດແລ້ວເນາະ ຫຼາຍປີເລີຍ. ໂອ້ ຖືວ່າໂສດມາກໍຫຼາຍປີແລ້ວເນາະ. ຖືວ່າ ແຕ່ກ່ອນນີ້ບໍ່ໄດ້ມີບໍ່ຜູ້ມາລົມເຈົ້າ? ບໍ່ ບໍ່ມີ. ໂອ້ ຢ້ານວ່າແບບວ່າຄາເລີກຄາລາກັບສາມີ ແບບຢ້ານວ່າມີຜູ້ລົມຜູ້ຫຍັງຫັ້ນນະ. ແມ່ນ. ບໍ່ມີເນາະ ແຕ່ວ່າເພິ່ນກໍເປີດໃຈຮັບເອົາຜູ້ໃໝ່ເນາະ. ຢາກລອງລົມເບິ່ງບໍ່? ຢາກລອງລົມເບິ່ງ. ໂອ້ ແມ່ນເນາະ. ຖືວ່າປັດຈຸບັນນີ້ຍັງບໍ່ທັນມີຄົນຄຸຍຄົນລົມເນາະ. ບໍ່ ບໍ່ມີ. ໂອ້ ສົມມຸດວ່າເຈົ້າ ອັນນ່າ ເປີດໃຈເນາະ ລອງລົມເບິ່ງນີ້ ຄົນອາຍຸຈັກປີເຈົ້າຊິລົມໄດ້? ແລ້ວແຕ່ແຫຼະເນາະ ຜູ້ຊິມັກຮັກເຮົາແຫຼະ. ໂອ້ ກໍບໍ່ແລ້ວແຕ່ແຫຼະເນາະ ກໍກະເບິ່ງໄດ້ ຄິດວ່າ ຟາດໃສ່ເຖິງ 60 70 80 ບໍ່ເນາະ. ກໍຕ້ອງມີ ອັນນ່າ ແບບກຳນົດແຫຼະເນາະ ວ່າຄ່າຈັກປີຂຶ້ນໄປຫັ້ນນະ. ໃຫຍ່ກວ່າເຮົາກໍໄດ້ ສ່ຳກັນກໍໄດ້. ສ່ຳ 50 ປີນີ້ກໍລົມໄດ້ຢູ່ບໍ່? ກໍລອງລົມເບິ່ງ ກໍລອງເບິ່ງວ່າຖືກໃຈບໍ່. ກໍຄັນບໍ່ຕິບໍ່ຫິເຮົາເນາະ. ໂອ້ ຖ້າເພິ່ນບໍ່ຕິບໍ່ນັ້ນກໍລົມໄດ້ເນາະ ກໍບໍ່ປະຕິເສດເພິ່ນວ່າເນາະ. ກໍໃຜກໍຕ້ອງການຈີບເພິ່ນກໍທັກມາໄດ້ເນາະ. ໂດຍ ໂທລະສັບກໍມີຮຽບຮ້ອຍບໍ່? ໂອ້ ເພິ່ນກໍຕ້ອງການຜູ້ລົມເນາະ ແຕ່ກໍເພິ່ນກໍເປັນໂສດມາຫຼາຍປີແລ້ວເນາະ ຕັ້ງແຕ່ເລີກກັບສາມີກໍ ຖືວ່າຍັງບໍ່ທັນມີຜູ້ລົມເນາະ. ໂອ້ ເລີກກັບສາມີກໍເປັນເວລາ 3 ປີເພິ່ນວ່າເນາະ ແຕ່ກໍຕ້ອງການຢາກລົມເບິ່ງເພິ່ນວ່າເນາະ. ເພິ່ນກໍຄອງໂສດມາ 2-3 ປີເນາະ ແມ່ນ ຖືວ່າຍັງບໍ່ທັນເຄີຍມີຜູ້ບ່າວທາງໃດ ທາງບ້ານເພິ່ນກໍບໍ່ທັນມີ ພີ່ນ້ອງເອີຍເນາະ. ຢ້ານວ່າມີແບບຜູ້ບ່າວແຖວໃກ້ແຖວບ້ານແຖວຫຍັງຫັ້ນນະ ຊ່ວງນັ້ນບັດຜິດຖຽງກັນເນາະ. ຖືວ່າ ຖືວ່າໂສດຕອນນີ້ເນາະ ບໍ່ທັນມີໃຜເນາະ. ບໍ່ມີໃຜ. ໂອ້ ຢ້ານວ່າເນາະ ຖາມເບິ່ງແດ່ເນາະ ບາງທີພັດມີຜູ້ບ່າວຢູ່ແລ້ວ ເພາະວ່າຍັງໂສດເດີ ເພາະວ່າຢ້ານຜິດຢ້ານຖຽງກັນຫັ້ນນະ. ບໍ່ມີເນາະ. ແມ່ນ. ຖືວ່າຍັງບໍ່ເຄີຍລົມໃຜເນາະ. ຍັງ. ບໍ່ເຄີຍລົມໃຜ ເພິ່ນວ່າຫາກໍເປີດໃຈເນາະ ເວົ້າງ່າຍໆ ກໍເພິ່ນກໍຄືວ່າແຫຼະ ເພິ່ນກໍປະສົບການຫຼາຍແດ່ເນາະ. ກໍເຄີຍ ອັນນ່າ ມີລູກມີຜົວມາແລ້ວ ກໍຊິເບິ່ງດົນເຕີບແລ້ວເນາະ. ເບິ່ງແລ້ວຢ້ານເປັນຄືເກົ່າ. ແມ່ນ. ກໍສຶກສາກັນໄປກ່ອນເນາະ ວ່າເຂົ້າກັນໄດ້ບໍ່ ກະຈຶ່ງເລື່ອງສ້າງຄອບຄົວເທີມໃໝ່ ກະລົມກັນຊະກ່ອນເນາະ. ແມ່ນ. ຈຶ່ງວ່າ ຄັນວ່າຄົນນີ້ລົມນີ້ ຄົນທາງຝັ່ງໃດເຈົ້າຊິລົມຫຍັງ? ຝັ່ງໃດກໍໄດ້ນະ. ຢູ່ໄທກໍໄດ້ບໍ່? ຢູ່ໄທກໍໄດ້ ຢູ່ລາວກໍໄດ້. ຢູ່ໄທກໍໄດ້ ຢູ່ລາວກໍໄດ້ເນາະ. ກໍແນມຮັບໄດ້ວ່າ. ກໍແນມວ່າຮັບໄດ້ ຮູ້ຈັກພາສາກັນໄດ້ເນາະ ເວົ້າງ່າຍໆ. ຄັນພາສາຕ່າງປະເທດກໍຄືຊິບໍ່ຮູ້ເນາະ. ບໍ່ຮູ້ແຫຼະ. ກໍຊິມີແຕ່ໄທກັບລາວນີ້ແຫຼະເນາະ ເຂົ້າໃຈພາສາກັນຫັ້ນນະ. ແມ່ນ. ແມ່ນ ກໍເພິ່ນກໍລົມ ສາມາດລົມໄດ້ເພິ່ນວ່າເນາະ ຂັດບໍ່ຂ້ອງເນາະ. ຖືວ່າເພິ່ນໄດ້ ອັນນ່າ ເລີກລາກັບສາມີເພິ່ນກະເປັນເວລາ 3 ປີເນາະ ເພິ່ນກະຍັງບໍ່ມີ ເພິ່ນກະຖືວ່າໃຈເພິ່ນກະແຂງເຕີບແລ້ວເນາະ ກະຍັງບໍ່ເຄີຍວ່າມີຜູ້ມາລົມເພິ່ນວ່າ. ຖືວ່າ ຕັ້ງບໍ່ມີບໍ່ ຄືຕັ້ງບໍ່ລົມ? ຕັ້ງບໍ່ມີແລ້ວ ໄປໄທກໍໄປ ມາລາວກໍໄປນະ ຕັ້ງບໍ່ມີ. ຫຼືວ່າຫາກໍເປີດໄຟຂຽວວ່າຈັກ. ແມ່ນເລືອກບໍ່? ບໍ່ໄດ້ເລືອກ. ຢ້ານວ່າມີຜູ້ມາລົມແລ້ວເລືອກບໍ່ຈັກ. ບໍ່ມີຄົນເຂົ້າມາ. ນອນນາພີ້ບໍ່ເຈົ້າແຕ່ລະເທື່ອ? ນອນນາ. ເມືອຢູ່ບ້ານກໍບໍ່ໄດ້ເມືອບໍ່? ຫຼືວ່າບາງເມືອບາງ ກະອີງຕາມເວລາເນາະ. ເນາະ ຕາມເວລາໄປ ໄປມາ. ໂອ້ ຄືມານອນນາພີ້ເບິດບໍ່? ມີບໍ່ຜູ້ນອນຢູ່ບ້ານ? ມີນ້ອງນຸ່ງ. ໂອ້. ອ້ ມີນ້ອງເນາະ ເມືອນອນບ້ານເນາະ ແບບເຂົາກໍເປັນໄວລຸ້ນຫັ້ນແຫຼະເນາະ. ເອີ ນ້ອງກໍນອນຢູ່ບ້ານກັບແມ່. ໂອ້ ແບບໄວລຸ້ນເຂົາບໍ່ຈະມັກນອນນາດອກເນາະ. ແມ່ລາວກໍບໍ່ສະບາຍເດ້. ໂອ້ ແມ່ກໍນອນກັບພໍ່. ນອນນານີ້ບໍ່ລາວກະ? ໄດ້ຈັກສອບປີໜຶ່ງເຈົ້າເຮັດນານີ້? ໄດ້ 100 ປາຍນີ້ແຫຼະ. ໂອ້ ໄດ້ຫຼາຍເດ້ຊັ້ນເນາະ. ຫຼາຍຢູ່ເນາະ ແຕ່ຖືວ່າທັງເຮົາຂາຍເຮົາຫຍັງກະເບິດເນາະ 100 ປາຍ. ປຸ໋ຍກໍແພງເນາະ. ແມ່ນ ຄັນຊິຊ່ຳກິນຊື່ໆກໍກຸ້ມຢູ່ເນາະ ແຕ່ວ່າເຮົາຂາຍຫັ້ນແຫຼະເນາະ ບໍ່ມີແນວອັນນັ້ນ ແລ້ວກໍຂາຍເຂົ້າເນາະ. ຊື້ປຸ໋ຍຊື້ຫຍັງກໍຂາຍເຂົ້າເນາະ. ຊື້ປຸ໋ຍແລ້ວກໍຊື້ນ້ຳມູກນ້ຳມັນຫັ້ນແຫຼະເນາະ. ອາໄສແຕ່ເຂົ້າແລ້ວບໍ່ໄດ້. ເອີ ຄັນຍາມນັ້ນກໍອາໄສແຕ່ເຂົ້າ ຄືວ່າແນ່ ເຮົາບໍ່ທ່ວງບໍ່ທັນກໍຕ້ອງໄດ້ອັນນ່າ ຫາເຂົ້າແລ້ວຂາຍເນາະ. ແມ່ນ ເພື່ອແກ້ໄຂເດ້ ເພາະວ່າວຽກບ້ານການເມືອງເຮົາກໍມີເນາະ. ແມ່ນ ຕ້ອງມີຄ່າໃຊ້ຈ່າຍຫັ້ນແຫຼະ ຄືວ່າແນ່ເນາະ. ຊັ້ນແຫຼະ ຂໍເບິ່ງເຟສເຈົ້າແດ່ເນາະ. ເຫັນເບິ່ງລູກເຟສເຈົ້ານະ ຊື່ແນວໃດຫັ້ນນະ ຢ້ານວ່າມີທາງອັນນ່າ FC ເນາະ ເພິ່ນສົນໃຈເນາະ. ແມ່ນ ເພິ່ນ ສົນໃຈ ຢາກທັກມາຄຸຍມາລົມ ເພິ່ນກະ ແມ່ນ ກະທັກມາຕາມເຟສທີ່ເພິ່ນເອົາໄວ້ທາງຄລິບນີ້ແຫຼະພີ່ນ້ອງເອີຍ. ໂອ້ ນີ້ແມ່ນຊື່ເຟສເພິ່ນ. ໂອ້ ໃຜກໍຕ້ອງການກໍທັກຫາເພິ່ນໄດ້ເນາະ. ອັນນີ້ແມ່ນຊື່ເຟສເນາະ ເຟສບຸກ ທາງສາວພອນ ຖືວ່າທະວີພອນ ເພັດສະຫຼາດ ນີ້ຊື່ເຟສຂອງເພິ່ນເນາະ. ຊື່ເຟສຂອງເພິ່ນເນາະ. ຖ້າວ່າມີຄວາມສົນໃຈກໍທັກມາຕາມເຟສເພິ່ນໄດ້ເລີຍ. ບໍ່ ແລ້ວເຮົາບໍ່ໄດ້ចូលຫຼິ້ນ. ໂອ້ ເຈົ້າຫຼິ້ນແຕ່ເຟສ. ອັນນີ້ກໍບໍ່ໄດ້ចូលຫຼິ້ນ. ໂອ້ ບໍ່ໄດ້ສູ່ຫຼິ້ນເນາະ. ແມ່ນ ສ່ວນຫຼາຍກໍຊິມີແຕ່ລູກແຫຼະຫຼິ້ນ. ມີແຕ່ລູກແຫຼະເຮັດວຽກ. ເຮົາບໍ່ຄ່ອຍມີເວລາຫຼິ້ນພໍປານໃດເນາະ. ບໍ່ມີເວລາປານໃດ. ມີຟືນມີໄຟບໍ່ນີ້ນະ? ມີອັນນັ້ນ ໄຟຕາກແດດ. ແມ່ນ. ໂອ້ ໄຟແສງເນາະ. ແມ່ນ ໄຟແສງອາທິດ. ໄຕ້ກໍໄດ້ກຸ້ມຢູ່ບໍ່ກາງຄືນກໍ? ບໍ່ໄດ້ໄຕ້ກຸ້ມຢູ່ດອກ. ໂອ້ ໄຕ້ແຕ່ຍາມກິນເຂົ້າກິນແລ້ວ ແລ້ວກໍແລ້ວເນາະ. ແລ້ວກໍປິດ ປິດ ແລ້ວກໍນອນ. ໂອ້ ຄັນແດດຊິໃຊ້ໄດ້ຫຼາຍຢູ່ເນາະ. ໄດ້ຫຼາຍຢູ່. ແມ່ນ ຄັນຖ້າວ່າຝົນຕົກຝົນຫຍັງນີ້ກໍຊິບໍ່ຢາກປານໃດແລ້ວເນາະ. ແມ່ນ ເພາະວ່າມັນແດດ ໄດ້ໃຊ້ແສງແດດເນາະ. ອັນລູກຊາຍເຈົ້າກໍເຂົ້າໂຮງຮຽນເນາະ. ເຂົ້າ. ເທົ່າໃດວະ ຈັກປີວະເຈົ້າເວົ້າຄື? 8 ປີ. 8 ປີ. 8 ປີເນາະ. ອັນຮຽນຮອດຫ້ອງໃດແລ້ວລູກຊາຍເຈົ້າ? ປ.2 ຊິຂຶ້ນ ປ.3 ປີນີ້ແຫຼະ. ປ.1 ປ.2 ປ.3 ບໍ່? ໂອ້ ຊິຂຶ້ນ ປ.3 ສົກຮຽນນີ້. ໂອ້ ຢູ່ ປ.3 ສົກຮຽນນີ້ເນາະ. ອັນແບບເມືອ ສົມມຸດວ່າໄປໂຮງຮຽນຊີ້ເດ້ ເຈົ້າເມືອເຮືອນບໍ່? ເມືອໃຫ້ນ້ອງແຫຼະ. ໂອ້ ໂອ້ ຫຼືວ່າເຈົ້ານອນເຮືອນບໍ່? ຢ້ານວ່າລູກເຂົ້າໂຮງຮຽນໄດ້ນອນຢູ່ບ້ານຢູ່ຫຍັງ ບໍ່ໄດ້ນອນບໍ່? ທ່ຽວເມືອແຫຼະ. ໂອ້ ຮອດທາງນີ້ ຮອດບ້ານໄດ້ບໍ່ທາງ? ຮອດ ແຕ່ວ່າທາງມັນຍາກ. ໂອ້ ລົດມາກໍເຂົາກໍນີ້ຍາກ ມັນຂີ້ຄ້ານຂີ່ມາ. ເພາະວ່າຂີ້ຕົມ ຍາມຝົນເນາະ. ຍາມຝົນ ຂີ້ຕົມ ມັນລົມ ທາງກໍຢາກເປື້ອນແດ່ ກໍ ຄືວ່າບັດຍາມເຂົ້າໂຮງຮຽນແຫຼະ ລູກເຈົ້າເມືອຢູ່ນຳ ນອນນຳເອື້ອຍເນາະ. ໂອ້ ບາງທີກໍປ່ຽນກັນ ປ່ຽນກັນ ປ່ຽນກັນເມືອ ປ່ຽນກັນມາ. ໂອ້ ຄືຫຼາຍຄົນແທ້ຊັ້ນຢູ່ໃນນີ້. ອັນນີ້ນະ ໝູ່ມາຫຼິ້ນນຳຊື່ໆ. ໂອ້ ໝູ່ມາແຕ່ບ້ານພຸ້ນ ເດ້ ຖຽງເຂົາ. ໂອ້ ຖຽງແຖວນີ້ແຫຼະ ຖຽງໃກ້ກັນນີ້ແຫຼະເນາະ. ແມ່ນ ຄົນບ້ານດຽວກັນ ບ້ານດຽວກັນ ເຂົາກໍມາຫຼິ້ນນຳ. ເຄື່ອງເຂົ້າໂຮງຮຽນໄປສັງກໍກຽມເບິດແລ້ວເນາະ ຊິເປີດໂຮງຮຽນແລ້ວ. ກຽມແລ້ວເນາະ ໃກ້ຈະບືນມື້ຮືນີ້ບໍ່? ແມ່ນ ໂອ້ ມື້ອື່ນນີ້ແຫຼະ ມື້ອື່ນນີ້ແຫຼະ. ແມ່ນ ວັນຈັນເດ້ ໄປໂຮງຮຽນມື້ອື່ນນີ້ເນາະ. ເອີ ວັນຈັນໄປໂຮງຮຽນ. ຕ້ອງໄດ້ໄປຈົດຊື່ຈົດສຽງໄວ້ແຫຼະເນາະ. ແມ່ນ ຄືວ່າຢູ່ຫ້ອງໃດຫ້ອງໃດຫັ້ນເດ້ ເພາະວ່າບໍ່ໄປກໍບໍ່ຮູ້ໄດ໋ ບັດມື້ເຂົ້າແທ້ໆເດ້. ຖືວ່າກະກຽມມື້ອື່ນເນາະ ອະນາມອກອະນາໄມໄປສັງນີ້ແຫຼະມື້ອື່ນ. ເພື່ອອະນາໄມຫ້ອງບໍ່? ແມ່ນ ອະນາໄມຫ້ອງ. ເພິ່ນກໍມີລູກຊາຍເນາະ ລູກຜູ້ໜຶ່ງເພິ່ນວ່າ ເປັນໂສດໄດ້ອັນ 3 ປີແລ້ວເນາະ. ແມ່ນ ເພິ່ນກໍຖືວ່າອົດໄດ້ນະເພິ່ນກໍເນາະ ຜູ້ຈົບຜູ້ງາມຍັງວ່າຫາຜູ້ລົມຍາກ ສົງໄສເພິ່ນເລືອກຢູ່ ນີ້. ບໍ່ມີເດ້ ອົດໄດ້ເດ້. ຢ້ານວ່າເລືອກຜູ້ຄຸຍບໍ່ຈັກ ຫາຄົນຄຸຍເພິ່ນວ່າເລືອກ ເພາະວ່າມາອັນນັ້ນຄືວ່າໄດ້ກໍເລືອກແດ່ແຫຼະເນາະ ຄັນຊິເອົາໂລດກໍບໍ່ໄດ້ແລ້ວເພິ່ນວ່າ. ຢ້ານຄືເກົ່າ. ແມ່ນ ກໍປະສົບການເພິ່ນກໍມີແຫຼະເນາະ ຜ່ານມາເນາະ. ຖືວ່າປະສົບການຜ່ານມາກໍບໍ່ຄ່ອຍດີປານໃດເນາະ. ແມ່ນ ມັນກໍຕ້ອງເລືອກແດ່ຈັກໜ້ອຍ ຄືວ່າຫັ້ນແຫຼະ. ເລືອກກໍບໍ່ໄດ້ແລ້ວເນາະ ທັນໄດ້ທັນເອົາກໍບໍ່ໄດ້ອີກເນາະ ກໍຕ້ອງເບິ່ງຄັກແນ່ແລ້ວ ນິໄສໃຈຄໍເນາະ. ແມ່ນ ຖືວ່າ ລົມກັນດົນບໍ່ກັບຜູ້ນັ້ນນະ? ກໍບໍ່ໄດ້ດົນດອກ. ໂອ້ ບໍ່ໄດ້ເຫິງປານໃດ. ກໍໄປຮູ້ຈັກກັນຢູ່ກຸງເທບພຸ້ນແຫຼະບໍ່? ຢູ່ໄທ. ໂອ້ ເອົາກັນມາແຕ່ກຸງເທບພຸ້ນ. ຍັງບໍ່ທັນຮູ້ຈັກກັນດົນເນາະ ພຸ້ນນະເນາະ. ແມ່ນ ເອົາກ່ອນກະ ເອົາກັນກະໄດ້ຈັກປີກ່ອນຈັ່ງໄດ້ເລີກກັນ? ຫຼາຍປີ ກໍເປັນ 10 ປີ. ໂອ້ ເອົາກັນຫັ້ນນະ. ຖືວ່າຫຼາຍປີເຕີບຢູ່ນຳກັນກັນເນາະ. ຫາກຍິນຂ່າວໆເພິ່ນຍັງບໍ່ສ້າງຄອບຄົວໃໝ່ແລ້ວບໍ່ ທາງພຸ້ນ? ເພິ່ນກໍບໍ່ໄດ້ມາຫາບໍ່? ເຮົາກໍບໍ່ໄດ້ຕິດຕໍ່ ບໍ່ໄດ້ຫຍັງ. ໂອ້ ໂອ້ ຢ້ານວ່າເພິ່ນມາຈອບລູກຈອບເຕົ້າເພິ່ນ. ຄັນເລີກໄປແລ້ວແມ່ນແລ້ວແລ້ວນະເນາະ. ແມ່ນ ບໍ່ມາໃກ້ເລີຍ. ໂອ້ ເພິ່ນກໍຊິມີແລ້ວວ່າເນາະ. ໂອ້ ເພິ່ນຈັ່ງວ່າບໍ່ໄດ້ມາ ບໍ່ໄດ້ຕິດຕໍ່. ກໍຫຼາຍປີແລ້ວເນາະ. ແມ່ນ. ໂອ້ ຫຼາຍປີແລ້ວເນາະ ກໍບໍ່ໄດ້ຍິນຂ່າວຍິນຄາວເພິ່ນເລີຍແມ່ນບໍ່? ເພິ່ນກໍບໍ່ໄດ້ສົ່ງຂ່າວສົ່ງຄາວຫາລູກຫາເຕົ້າເລີຍ ເພິ່ນກໍບໍ່ໄດ້ມາຈອບລູກຈອບເຕົ້າເລີຍ ເພິ່ນກໍເນາະ. ອ່ະ ມາຮອດນີ້ກະລົບກວນເວລາສາວພອນດົນແດ່ເນາະ. ຢ້ານເພິ່ນຢາກພັກຜ່ອນເດ້ ເພິ່ນເມື່ອຍເນາະ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນເຂົ້າກັບຫຍັງມື້ນີ້? ໄດ້ໄຂ່ບໍ່ກິນ. ກິນເຂົ້າກັບຕົ້ມໄຂ່. ໂດຍເນາະ. ເອົາ ສະບາຍດີສາວພອນ. ຈ້າ ສະບາຍດີ ໂດຍ ຂອບໃຈເດີ. ໂຊກດີເດີເນາະ ຂໍໃຫ້ພົບຄົນທີ່ອັນວ່າຈິງໃຈເນາະ. ມີຄົນ ໂດຍ ມີຄວາມຮັບຜິດຊອບຄອບຄົວເນາະ. ຈ້າ ຈ້າ ຂອບໃຈ. ເຈົ້າ ພີ່ນ້ອງເອີຍເນາະ ຫຼືວ່າການຊັກຖາມສອບຖາມທາງສາວພອນເພິ່ນ ພີ່ນ້ອງເອີຍເນາະ ຖືວ່າທາງສາວພອນກໍເປັນແມ່ຮ້າງຫັ້ນແຫຼະ ພີ່ນ້ອງເອີຍເນາະ ເປັນແມ່ຮ້າງລູກໜຶ່ງເນາະ ເປັນແມ່ຮ້າງລູກໜຶ່ງທີ່ວ່າທາງສາວພອນເພິ່ນກໍໄດ້ເລີກລາກັບສາມີເພິ່ນກໍເປັນເວລາ 2-3 ປີແລ້ວລະເນາະ ຕາມທາງສາວພອນເພິ່ນເວົ້າສູ່ຟັງ ພີ່ນ້ອງເນາະ. ຖືວ່າຕອນນີ້ເພິ່ນກໍເປີດໃຈຊອກຫາຄູ່ຮັກ ຫຼືວ່າຄູ່ຄອງຊີວິດໃໝ່ຫັ້ນນະເນາະ. ຖືວ່າຕັ້ງແຕ່ໄດ້ເລີກລາກັບສາມີ ເພິ່ນກໍຍັງບໍ່ທັນມີໜຸ່ມຄົນໃດເຂົ້າມາທັກທາຍ ຫຼືເຂົ້າມາລົມເພິ່ນຫັ້ນແຫຼະເນາະ. ແລະມື້ນີ້ເພິ່ນກໍໄດ້ມີໂອກາດ ແລະກໍໄດ້ເປີດໃຈຫາຄົນຄຸຍ ພີ່ນ້ອງເອີຍເນາະ. ຖ້າວ່າໜຸ່ມໆ FC ບໍ່ເສີດຫັ້ນນະເນາະ ມີຄວາມສົນໃຈທາງສາວພອນ ເພິ່ນກໍລົມເພິ່ນໄດ້ ທັກມາຄຸຍເພິ່ນໄດ້ຕາມເຟສທີ່ບໍ່ເສີດເອົາໄວ້ໃນໜ້າປົກຄລິບນີ້ລະເນາະ. ກໍຊິປະມານນີ້ແຫຼະ ພີ່ນ້ອງເອີຍເນາະ. ຊັ້ນບໍ່ເສີດກໍຂໍລາ ຂໍຂອບອົກຂອບໃຈມາຍັງ FC ຜູ້ທີ່ຕິດຕາມຮັບຊົມບໍ່ເສີດຕັ້ງແຕ່ຕົ້ນຈົນຈົບເນາະ. ໂດຍສະເພາະກໍບໍ່ຂ້າມໂຄສະນາຫັ້ນນະເນາະ. ກໍຂໍອວຍພອນໄຊໃຫ້ຈົ່ງມີສຸຂະພາບເຂັ້ມແຂງ ຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບ. ຊັ້ນບໍ່ເສີດຂໍກ່າວຄຳວ່າສະບາຍດີ.